ອເຄ ກໍຄືຕອນນີ້ເຮົາມາຢູ່ທີ່ໂຮງຮຽນວັງຫຼວງ ເມືອງບົວລະພາ ແຂວງຄຳມ່ວນເນາະ ທີ່ເຮົາໄດ້ລະດົມທຶນສ້າງ. ປັດຈຸບັນເຮົາກໍພາມາເບິ່ງວ່າອັບເດດຮອດໃສແລ້ວ. ເທື່ອລ່າສຸດເນາະ ທີ່ເຮົາອັບເດດກໍຄືວ່າໄດ້ເທຄານແລ້ວ ແລ້ວກໍປັດຈຸບັນແມ່ນນອກຈາກເທຄານແລ້ວກໍໄດ້ຂຶ້ນບົວກົບຂອງປະຕູເນາະ. ແຕ່ວ່າມັນເກີດບັນຫາໜ້ອຍໜຶ່ງທີ່ເຮົາບໍ່ຄາດຄິດເນາະ ເປັນເຫດສຸດວິໄສ ກໍຄືວ່າເນື່ອງຈາກອາທິດນີ້ເຮົາມີກຳນົດວ່າເຮົາຈະດຳເນີນການຕໍ່ ແຕ່ວ່ານາຍຊ່າງທີ່ເປັນຄົນດຽວປະຈຳຂອງບ້ານເຮົານີ້ເນາະ ບ້ານວັງຫຼວງນີ້ນະ ກໍຄືໄດ້ເກີດອຸບັດຕິເຫດບາດເຈັບໜັກ ແລ້ວກະບໍ່ສາມາດດຳເນີນງານຕໍ່ໄດ້. ຕອນນີ້ເຮົາກຳລັງຄົ້ນຄວ້າກັບແນວຮ່ວມບ້ານ ຫຼືວ່ານາຍບ້ານວ່າເຮົາຈະເອົາວິທີໃດ. ເພາະສະນັ້ນແຫຼະ ເຮົາຄິດວ່າໜ້າຈະໄດ້ຈ້າງຊ່າງມາຈາກບ້ານອື່ນ ເຊິ່ງອາດຈະໄດ້ມີການລະດົມເພີ່ມເຕີມເນາະ ກໍຄືເພີ່ມງົບເຂົ້າໄປ. ຈາກທີ່ປັດຈຸບັນເນາະ ເຮົາກໍໄດ້ຊື້ວັດສະດຸຈຳນວນໜຶ່ງແລ້ວ. ຕາມແຜນກໍຄືເຮົາຈະໄດ້ກໍ່ຕໍ່ໄປຈົນຂຶ້ນຈຳເລີຍເນາະ ແຕ່ວ່າເຫດສຸດວິໄສກໍຄືນາຍຊ່າງເກີດອຸບັດຕິເຫດ. ຖ້າເຮົາຈະໃຫ້ບ້ານອື່ນມາເຮັດໂດຍທີ່ເຂົາບໍ່ຫວັງຜົນຕອບແທນ ມັນກໍບໍ່ໄດ້ເນາະ ເພາະວ່າເຮົາຊ່ວຍບ້ານໃດກໍບ້ານນັ້ນຈະຮັບຜິດຊອບນະ. ແຕ່ກໍລະນີນີ້ຄືເຮົາອາດຈະໄດ້ຈ້າງນາຍຊ່າງເນາະ ເຊິ່ງເຮົາອາດຈະໄດ້ເປີດລະດົມງວດໃໝ່ເນາະ ແຕ່ໂຕນັ້ນມັນເປັນຂອງເລື່ອງອະນາຄົດ ຫຼືວ່າອາທິດຕໍ່ໄປພຸ້ນ. ແຕ່ວ່າປັດຈຸບັນນີ້ດຽວເຮົາພາມາເບິ່ງວ່າອັບເດດລ່າສຸດເລີຍກໍຄືໄດ້ປະມານນີ້ແລ້ວນະ. ມາເບິ່ງນຳກັນເລີຍ. ດ້ານໜ້ານີ້ເນາະ ຄານດ້ານໜ້ານີ້ຈະຍັງເຮັດບໍ່ສຳເລັດ ແຕ່ວ່າດ້ານຫຼັງຫັ້ນແມ່ນ ກັບດ້ານຂ້າງນີ້ແມ່ນສຳເລັດແລ້ວ ແຕ່ວ່າບໍ່ທັນໄດ້ແກະອອກ. ບໍ່ມີນາຍຊ່າງນຳພາແກະ ກໍເລີຍຍັງປະໄວ້ແບບນີ້ກ່ອນເນາະ. ດຽວເຮົາຈັດການເລື່ອງບັນຫານາຍຊ່າງແລ້ວ ແລ້ວເຮົາກໍຈະມາດຳເນີນງານຕໍ່ ແກະອອກ ແລ້ວເຮົາກໍຈະມາກໍ່ໂຕນີ້ຕໍ່ ແລ້ວກໍໂຕທາງກາງໂຕນີ້. ແຜນຕໍ່ໄປເນາະ ຖ້າສົມມຸດວ່າເຮົາໄດ້ດຳເນີນງານຕໍ່ ກໍຄືດ້ານຫຼັງນີ້ແມ່ນພ້ອມກໍ່ຂຶ້ນ ແລ້ວກໍຕິດຕັ້ງວົງກົບຂອງບານປ່ອງຢ້ຽມເລີຍ. ທາງໜ້ານີ້ກໍຈະເທຄານອີກບາດໜຶ່ງ ແຕ່ເຮົາຈະເຮັດໄປພ້ອມກັນເລີຍ. ລະຄາດວ່າເຮົາຈະໃຊ້ເວລາປະມານທິດໜຶ່ງຫາ 2 ທິດໃນການກໍ່ໂຮງຮຽນໃຫ້ແລ້ວເນາະ. ແລ້ວກະຂັ້ນຕອນຕໍ່ໄປຕື່ມກໍຈະແມ່ນໃສ່ບານປະຕູ ກໍຄືກໍ່ໃຫ້ສຳເລັດນີ້ເນາະ ສຳລັບສະເຕັບຕໍ່ໄປ. ກະພາມາເບິ່ງອັບເດດກະປະມານນີ້ເນາະ. ຖ້າວ່າໂອກາດໜ້າ ຫຼືວ່າຄັ້ງໜ້າເນາະ ຖ້າວ່າມີການດຳເນີນງານຕໍ່ຈັ່ງໃດ ເຮົາກໍຈະມາຕິດຕາມພື້ນທີ່ ກະມາເບິ່ງວ່າເພິ່ນເຮັດວຽກຮອດໃສເນາະ. ເຮົາກໍພາທຸກຄົນມາຕິດຕາມອັບເດດນຳກັນວ່າ ທຶນທີ່ທຸກທ່ານໄດ້ຮ່ວມສົມທົບນຳ ແມ່ນຈະຖືກໃຊ້ເປັນປະໂຫຍດໃນທຸກຂັ້ນຕອນ ທຸກຂະບວນການແນ່ນອນເນາະ. ເພາະວ່າເວລາເຮົາເຮັດວຽກ ຫຼືວ່າເຮົາເຮັດໂຮງຮຽນ ເຮົາກໍຈະມາຖ່າຍມາອັບເດດໃຫ້ເບິ່ງຕະຫຼອດເລີຍເນາະ. ສຳລັບມື້ນີ້ກະພຽງເທົ່ານີ້ເນາະ ກະຂໍຂອບໃຈຫຼາຍໆ.